ສະນັ້ນ ຂ້າພະເຈົ້າຢາກສະຫຼຸບວ່າ ການຮູ້ຄວາມໝາຍຂອງຄຳສັບ ມັນສຳຄັນແນວໃດ? ຂ້າພະເຈົ້າຕອບເລີຍວ່າ ສະບາຍດີ, ຂ້າພະເຈົ້າ ຄຳການ Inspiration ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງການ Inspiration. ມື້ນີ້ກໍພົບຂ້າພະເຈົ້າເຊັ່ນເຄີຍ ຄື ຄຳການ Inspiration. ມື້ນີ້ຈະມາຕອບຄຳຖາມທີ່ເພິ່ນຄອມເມັນຢູ່ໃນໃຕ້ຄລິບນີ້ເລີຍ. ໂອເຄເນາະ, ການທີ່ເຮົາຈະຮູ້ຄວາມໝາຍຂອງຄຳສັບວ່າມັນສຳຄັນແນວໃດ ແລ້ວເຮົາຈະຮູ້ແນວໃດ ແລ້ວມັນສຳຄັນແນວໃດ, ຊຶ່ງຂ້າພະເຈົ້າຈະມາຕອບ, ຊຶ່ງເປັນຄຳຖາມທີ່ດີຫຼາຍ. Good, good question. ໂອເຄ, ການທີ່ເຮົາຈະຮູ້ຄວາມໝາຍຂອງຄຳສັບ, ໜຶ່ງ ຂ້າພະເຈົ້າແນະນຳເລີຍ ຄືໄປຊື້ປຶ້ມ ຫຼືວ່າເສີດຕາມ Google ກໍໄດ້, ເສີດຕາມ Google ກໍໄດ້. ຖ້າເຈົ້າຢາກຮູ້ຄວາມໝາຍຂອງຄຳສັບ, ເຈົ້າພິມໄປໃນ Google ເຂົາຈະໃຫ້ນິຍາມຂອງຄຳສັບເລີຍ. ຕົວຢ່າງຄຳວ່າ school ໂຮງຮຽນນະ, ແລ້ວເຂົາເຈົ້າຈະໃຫ້ນິຍາມວ່າ School is a place that everyone to study, that everyone go to study. ເວົ້າຄຳວ່າ phone, ຕົວຢ່າງຄຳວ່າ phone ໂທລະສັບກໍໄດ້. Phone is a thing that everyone use it. ນີ້ແຫຼະຄວາມໝາຍຂອງມັນ. ຖ້າວ່າເຈົ້າຢາກຖາມ ການຮູ້ຄວາມໝາຍຂອງຄຳສັບມັນສຳຄັນແນວໃດ? ຂ້າພະເຈົ້າຕອບເລີຍວ່າ ໂຄດສຳຄັນເລີຍ, ໂຄດສຳຄັນເລີຍ. ຖ້າເຈົ້າຢາກເປັນຄົນໜຶ່ງທີ່ຢາກເປັນນັກແປ ຫຼືວ່າຢາກເປັນນັກເວົ້າພາສາອັງກິດ, ຖ້າເຈົ້າບໍ່ຮູ້ຄວາມໝາຍ ເຈົ້າກໍບໍ່ສາມາດທີ່ຈະແຕ່ງປະໂຫຍກໄດ້. ຖ້າເຈົ້າເປັນຄົນໜຶ່ງທີ່ຢາກຕ້ອງການ ຢາກເປັນນັກເວົ້າທີ່ດີທີ່ສຸດໃນພາສາອັງກິດ ຫຼືວ່າເວົ້າເກັ່ງ ບໍ່ເຖິງຂັ້ນຄຳວ່າດີທີ່ສຸດ, ເຈົ້າຕ້ອງຮູ້ຄວາມໝາຍກ່ອນວ່າຄຳສັບຕົວນີ້ມັນໃຊ້ແນວໃດ, ໃຊ້ໃນກໍລະນີໃດ, ຊຶ່ງມັນສຳຄັນຫຼາຍ. ຖ້າເຈົ້າຢາກເປັນນັກແປ ຍິ່ງສຳຄັນເລີຍ, ເພາະວ່າການທີ່ເຮົາຈະແປປະໂຫຍກໃດປະໂຫຍກໜຶ່ງນະ, ກ່ອນອື່ນໝົດເຮົາຕ້ອງຮູ້ຄຳສັບກ່ອນ. ຖ້າເຮົາບໍ່ຮູ້ຄຳສັບ ເຮົາຈະແປລວມນີ້ ຊຶ່ງມັນແບບຄ່ອນຂ້າງໄປໄດ້ຍາກ. ສະນັ້ນ ການທີ່ເຮົາຮູ້ຄວາມໝາຍຂອງຄຳສັບ ມັນສຳຄັນຫຼາຍ. ຊຶ່ງຂ້າພະເຈົ້າຈະບໍ່ບອກວ່າມັນສຳຄັນຕອນໃດ, ຊຶ່ງຄຳຕອບຢູ່ໃນໂຕຂອງທ່ານ ວ່າທ່ານຈະໃຊ້ໃນກໍລະນີໃດ. ຊຶ່ງມັນສຳຄັນຫຼາຍ ການທີ່ຮູ້ຄວາມໝາຍຂອງຄຳສັບ ແລະ ກໍການເຊື່ອມຕໍ່ຂອງມັນ. ຕົວນີ້ອາຈານຈະຕື່ມໃສ່ເນາະ. ການຮູ້ຄຳສັບ ຮູ້ຄວາມໝາຍແລ້ວ ເຮົາຕ້ອງຮູ້ຄຳທີ່ວ່າສາມາດໄປເຊື່ອມຕໍ່ກັນໄດ້ ຫຼືວ່າໄປຕໍ່ຍອດກັນໄດ້. ຖ້າເຮົາຮູ້ວ່າ ຄຳນີ້ມີຈັກຄຳ ແລ້ວມັນໃຊ້ຕໍ່ກັນແນວໃດ, ມັນໃຊ້ແຕກຕ່າງກັນແນວໃດ, ຕົວນີ້ມັນສຳຄັນຫຼາຍ. ສະນັ້ນ ຂ້າພະເຈົ້າຢາກສະຫຼຸບວ່າ ການຮູ້ຄວາມໝາຍຂອງຄຳສັບ ມັນສຳຄັນແນວໃດ? ຂ້າພະເຈົ້າຕອບເລີຍວ່າ ສຳຄັນຫຼາຍ. ແລ້ວອາຈານຂໍຢ້ຳວ່າ ຖ້າເຈົ້າຢາກເປັນນັກແປພາສາ, ກ່ອນອື່ນເຈົ້າຕ້ອງຮູ້ຄຳສັບ, ສອງ ຮູ້ຄວາມໝາຍ ແລະ ສາມ ຮູ້ວິທີໃຊ້ຂອງມັນ. ໂອເຄ, ຂ້າພະເຈົ້າຫວັງວ່າວິທີຂອງຂ້າພະເຈົ້ານີ້ຈະເກີດປະໂຫຍດຕໍ່ທ່ານ, ແລ້ວຖ້າທ່ານ ຫຼືວ່າຜູ້ຮູ້ ຫຼືວ່າອາຈານ ສຳລັບທ່ານໃດ ກະສາມາດຄອມເມັນໄດ້, ສາມາດແຊຄວາມຄິດໃຫ້ເຊິ່ງກັນແລະກັນໄດ້, ເພາະວ່າເພື່ອໃຫ້ສັງຄົມໜ້າຢູ່ຂຶ້ນ. ຂ້າພະເຈົ້າ ຄຳການ Inspiration. ສະບາຍດີ.